ນ້ອງ ຖາມເພິ່ນລະ ວ່າມັນຊິເຕັມ ມື້ນີ້ເພິ່ນລາວວ່າພໍແຮງ ຢ້ານໄລ່ຕາຍ ຢ້ານໄລ່ຕາຍບໍ່? ສະຫຼຸບແລ້ວ ແຕ່ເອົາລົດໄຖແຫຼະ ລົດໄຖຊ່າງ ຢ້ານໄລ່ຕາຍ ໃສ່ກະໂພຍເອົາ ໄປແກ່ເອົາແຕ່ນ້ຳ. ໂອ້ຍ ມັກແທ້ໄດ໋ເພິ່ນນີ້ນະ ຄ່ອຍໄລ່ ຄ່ອຍໄລ່. ໂອ້ຍ ຫັ້ນນາ ບໍ່ແລ້ວລະ ຄັນວ່າບໍ່ມີຮອຍນີ້ນະ ມັນບໍ່ແລ້ວເຮືອນນະ. ຢ່າໃຫ້ມັນແຂງໄປນຳກ່ອນເນາະ ຄ່ອຍແຕ່ງ. ອັນນີ້ທາງຊ່າງເພິ່ນກຳລັງເຮັດຫຍັງບຸນີ້ເນາະ ກຳລັງແປງຄັນໄດຢູ່ພີ່ນ້ອງເອີຍ. ອັນນີ້ເຮົາບໍ່ໄດ້ເທບໍ່? ບໍ່ໄດ້ເທເອົາບໍ່ ຫຼືວ່າແນວໃດ? ເທໄດ້ບໍ່ນີ້? ເທແລ້ວ. ແປງມັນບໍ່ ແປງໜ້າມັນໃໝ່ບໍ່? ເອີ ມັນຕ່ຳເລີຍ. ພໍດີສາມຂັ້ນພໍດີເນາະ. ສາມຂັ້ນພໍດີເລີຍພີ່ນ້ອງເອີຍ. ມັນຕ່ຳເບິ່ງນີ້ຫຼາຍ. ພໍດີເຕັມໜ້າຕົວນີ້ເລີຍພີ່ນ້ອງເອີຍເນາະ ຂຶ້ນງ່າຍລົງງ່າຍ. ອັນເປັນຫຍັງແທ້ຕົວນະ ກ້ອຍຊິໂບກຝາຕໍ່ບໍ່? ໂບກຝາຕໍ່ອີກເນາະ. ຕອນເພນໄປຈຸດຊຸມ. ຮະ? ຕອນເພນໄປຈຸດຊຸມ. ເຮັດແຕ່ເຊົ້າ. ມື້ນີ້ກະແມ່ນເຮັດຫຍັງຕໍ່ກ່ອນມື້ນີ້? ຊິເຮັດນີ້ ແຕ່ງໜ້າເສົາບໍ່? ແຕ່ງໜ້າເສົາກັບໂບກແລ້ວບໍ່ມື້ນີ້? ແລ້ວເນາະ. ເທື່ອກໍຊິໄດ້ເຮັດກັນເຈື່ອນໄວ້ໃຫ້ ຢ້ານດິນຊາຍບໍ່ພໍ ມັນ ກັນເຈື່ອນບໍ່? ດຽວເທນີ້ກ່ອນກໍໄດ້ ເທຕົວນີ້ແລ້ວກ່ອນ ແລ້ວເຮົາຈັ່ງເລີ່ມເທຫັ້ນນະ. ເອົາໂຕມັນຢູ່ນີ້ກ່ອນ ມື້ອື່ນນະ ມີແຕ່ຄັນວ່ານັ້ນ ຄັນວ່າແລ້ວກະ ດຽວຊິຫານ້ຳມາມ່າຫັ້ນ ໂດຍ ມາມ່າດິນນີ້ໄວ້ ເຈົ້າກະແຕ່ງໄດ້ຢູ່. ແມ່ນ ເຮົາມານ້ຳມານ້ຳກະແຕ່ງໄດ້ຢູ່ ຄັນສະເພາະເສົາຫັ້ນນະ. ເພາະເຮົາເຮັດຢູ່ນອກພີ້ເດ້ບັດນີ້. ອັນນີ້ກະເຮົາກະງອຍຂຶ້ນໄປແລ້ວກະແຕ່ງແຕ່ເທິງລົງມາລຸ່ມ. ແນະນຳກໍເນາະ ໃຫ້ມາມື້ອື່ນມື້ຮືກັນ ແຕ່ວ່າ ມາໄວ້ຈັກສອງມື້ເນາະ. ແຕ່ວ່າເບິ່ງນີ້ ມັນຈັກສອງມື້ພຸ້ນແຫຼະ ເພື່ອມັນຂຸຍມັນໃນເດ້. ໂດຍ ແຕ່ວ່າເຮົາມື້ດຽວບໍ່ໄດ້ ມື້ດຽວນີ້ ມັນຍັງບໍ່ອີ່ມຄັກ. ແຕ່ວ່າແຮ່ຊາຍນີ້ຄືຊິບໍ່ພໍເນາະ ຊາຍນີ້ບໍ່ພໍດອກເນາະ. ມັນຕ້ອງສັ່ງແບບຢ່າງລະເຄິ່ງລົດບໍ່? ແມ່ນ ຢ່າງລະເຄິ່ງ. ຄັນຊິເອົາລົດໜຶ່ງກັບເຫຼືອ ສົມມຸດວ່າແນວ ສົມມຸດວ່າແຮ່ກໍລົດໜຶ່ງ ຊາຍກໍລົດໜຶ່ງຊີ້ນະ ມັນກະຊິເຫຼືອຢູ່ບໍ່? ເຮົາ ຄັນວ່າເຮົາເທກັນເປື້ອນກັນຫຍັງນະ ມັນກະຊິບໍ່ ເຈົ້າວ່າພໍດີບໍ່ຈັກບໍ່? ເຮົາເທມັນຊິເບິດປະມານເທົ່າໃດຊະນີ້? ສົມມຸດວ່າເຫຼືອຊ່ຳນີ້ນີ້ ເຮົາເທໄດ້ປະມານໃດ? ໄດ້ບໍ່ຫ້ອງໜຶ່ງ? ໄດ້ຢູ່ ຫ້ອງໜຶ່ງໄດ້ຢູ່ເນາະ. ຊິໄດ້ ຍັງບໍ່ໄດ້ນະ. ມັນຍັງເຫຼືອບໍ່ຫຼາຍເລີຍພີ່ນ້ອງເອີຍ. ຈັກວ່າໄດ້ເພີ່ມຢ່າງລະລົດພຸ້ນບໍ່ຈັກ ຊາຍລົດໜຶ່ງ ແຮ່ລົດໜຶ່ງລົດບໍ່ຈັກ. ເຮົາກໍຊິໄດ້ເທພວກນັ້ນນຳເລີຍເນາະ. ຖ້າວ່າ ຄັນວ່າເຮົາຊິສັ່ງມາພໍດີ ພໍດີແບບບໍ່ໄດ້ບັດນີ້ ມັນຕ້ອງມີເຫຼືອນຳເລັກໆນ້ອຍໆນຳແຫຼະ. ເພາະວ່າພໍດີເລີຍກໍບໍ່ໄດ້ພີ່ນ້ອງ. ເນາະ ມັນກະກະບໍ່ໄດ້ ຄືເວົ້າແຫຼະ ເຮົາກະເຮັດໄປນຳ ກະໄປນຳເນາະ. ແຕ່ເຮົາໃຄກວ່າແບບວ່າເຮົາເຮັດມາແບບວ່າມັນ ຄັນສັ່ງມາມັນເຫຼືອຫຼາຍເປັນລົດອີກ ມັນກະຫຼາຍໂພດຫັ້ນນະ. ມັນຍັງເຫຼືອລ້ຳປະມານຊ່ຳນີ້ນະ ຍັງວ່າ ກະອັນນັ້ນຢູ່ຊ່ຳນີ້. ອໍ ມີວຽກແລ້ວ ມື້ອື່ນວຽກ ແຕ່ງເສົາ ແຕ່ງເສົານີ້ແຫຼະເນາະ. ໂອເຄ ມີແຕ່ໃຫ້ນ້ອງສາຍຝົນໄປຖາມເບິ່ງເລື່ອງນ້ຳຫັ້ນແຫຼະ ເຂົາວ່ານັ້ນກະ ຖາມເພິ່ນເບິ່ງນ້ອງເອີຍ ເອົານ້ຳນຳເພິ່ນມານີ້ໄດ້ບໍ່ຊັ້ນນະ. ພິ່ນໃຫ້ຢູ່ແຕ່ວ່າ ມື້ໜຶ່ງແລ້ວ ໝົດມື້ແລ້ວ. ຖາມເພິ່ນເບິ່ງ ຖ້າວ່າເພິ່ນນັ້ນກໍ ເຮົາກໍເອົາມາເປີດໃຊ້ນຳເນາະ. ໂດຍ. ເຮົາກໍເຄຍສະຖານທີ່ໝ່ອງພຸ້ນແຫຼະ ທາງໃນພຸ້ນແຫຼະກ່ອນ ສີດໃຫ້ເບິດນັ້ນແຫຼະ. ຖາມເພິ່ນເບິ່ງ ເພາະວ່າເຮົາກໍ ມັນຕ້ອງໄດ້ໃຊ້ນ້ຳແຫຼະພີ່ນ້ອງເນາະ ໃຊ້ນ້ຳມາດີດອກແລ້ວມັນຈັ່ງໄດ້. ຄືວ່າເຮົາຊິແບບບໍ່ມາກໍບໍ່ໄດ້ ຕ້ອງໄດ້ມານ້ຳ. ຄຳວ່າສູບເທໃສ່ເອົາຫົດເອົາຄືຫົດຜັກນີ້ບໍ່ໄດ້ດອກເນາະ ມັນບໍ່ລົງພີ່ນ້ອງເອີຍ. ບໍ່ຄືດິນຊາຍນັ້ນເດ້ເນາະ. ຮະ ເຮັດແຕ່ເທິງລົງກະດອກມັນເປັນ. ຊິແຕ່ງໃຫ້ມັນໄດ້ເລີຍບໍ່ ຫຼືວ່າໃດໆ ອັນນີ້ນະ? ໂດຍ ໃຫ້ມັນໄດ້ເລີຍ. ແຕ່ວ່າຢ່າວ່າປະໄວ້ໃຫ້ມັນແຂງມັນຫຍັງກ່ອນ. ແຕ່ງກັນໄດ້ຢູ່ພີ່ນ້ອງ. ເມື່ອວານນີ້ເອົາລົດເຈົ້າເນາະໄປແກ່ວານນີ້ເນາະ. ໂດຍ. ແກ່ບລັອກວານນີ້ພີ່ນ້ອງເອີຍ. ມັນໄປກັບໃຜກໍ ນ້ອງສົມພົນ ມັນໄປກັບໃຜ? ໄປກັບນ້ອງຊາຍຜູ້ໜຶ່ງ ກັບຜູ້ເຄີຍໄປຫັ້ນແຫຼະ. ຜູ້ເຄີຍໄປເອົາໄມ້ຢູ່. ອໍ ຜູ້ຊື້. ຂຶ້ນມາ ບໍ່ໄດ້ຂຶ້ນມາມື້ວານນີ້ພີ່ນ້ອງ ວ່າຊິຂຶ້ນມາໂລດ ພໍດີແລ່ນວຽກທາງນັ້ນໂລດ ກໍເລີຍບໍ່ໄດ້ຂຶ້ນມາ. ອ້າວ ມີແຕ່ວ່າໃຫ້ນ້ອງເພິ່ນໄປເອົາກ່ອນແລ້ວວ່າ ຈັ່ງບໍ່ໄດ້ຖ້າວ່າ ເພິ່ນໄປເອົາມາກ່ອນໂລດວ່າ. ແລ້ວກໍພໍດີເຫຼືອໜ້ອຍໜຶ່ງນີ້ແຫຼະ ຕົວນີ້ແຫຼະ. 30 ປາຍກ້ອນ ພໍດີເຕັມລົດໄຖເລີຍບໍ່? ບໍ່ເຕັມດອກເນາະ. ບໍ່ເຕັມ. ນີ້ຖືມ່ວນ ເວົ້າງ່າຍຊະ. ເອີ ແກ່ມ່ວນ. ເອີ ດຽວກ່ອນ ດຽວເງິນເປັນກ່ອນ ເນາະ. ອ່ະ ໄປ ຄ່ານ້ຳມັນ. ໂດຍ ໂດຍ ທາງຊ່າງເພິ່ນ 100,000 ພີ່ນ້ອງເອີຍເນາະ ເພາະວ່າລົດເພິ່ນໄປແກ່ບລັອກເມື່ອວານນີ້ເນາະ ບໍ່ໄດ້ແຕ່ນ້ຳມັນ. ໂດຍ ກໍຖືວ່າພໍເບິດແຫຼະບາດນີ້ເນາະ ຍັງເຫຼືອມີແຕ່ຕົວນີ້ແຫຼະ ຄັນວ່າເພີ່ມເຕີມກັບປູນເຮົາອີກເດ້ຊະ ປູນນີ້ບໍ່ແນ່ເດ້ ປູນນີ້ກໍເນາະ. ແມ່ນ. ຄັນເພີ່ມກໍຊິເພີ່ມແຕ່ໃນກຸ່ມນີ້ເນາະ ໃນໝວດນີ້ເນາະ. ໂດຍ. ເປັນພວກອັນປູນ ແລ້ວກະແຮ່ຊາຍ ພີ່ນ້ອງເອີຍ ນີ້ແຫຼະ ໃນຢ່າງອື່ນກະຄືຊິບໍ່ມີແລ້ວລະບາດນີ້ເນາະ. ໂດຍ. ເພາະວ່າປູນນີ້ກະດຽວຊິໄປເຊັກເບິ່ງກ່ອນວ່າຍັງຈັກສອບ. ໂດຍ ຄັນມີບ້ານກະ ໂດຍ ໄງ ຄັນບ້ານມາກະຕິດເລີຍກະໄດ້. ບ້ານບໍ່? ບ້ານຍັງຢູ່ພີ່ນ້ອງເອີຍເນາະ ເຮົາຍັງບໍ່ທັນໄດ້ມີງົບຊື້ຫັ້ນນະ ໂຕບ້ານນັ້ນນະ ເບິ່ງກ່ອນພີ່ນ້ອງເອີຍ ແຕ່ວ່າໄປນັ້ນກ່ອນ. ແທ້ກະເທພື້ນຊະກ່ອນແຫຼະ. ໂດຍ ໄປຕາມຂັ້ນຕອນ. ເອີ ໄປຕາມຂັ້ນຕອນມັນກໍໄດ້. ເອີ ກໍມີວຽກເຮັດຢູ່. ແຕ່ວ່າສົມມຸດວ່າເຮົາເທພື້ນແລ້ວມັນກະຊິງ່າຍຫັ້ນນະ. ໂດຍ ເວລາເຮົາວາງເຄື່ອງວາງຂອງມັນກະໂອເຄ ກໍມັນກະຊິບໍ່ເປື້ອນປະຕູອີກ. ແມ່ນ ເວລາເຮົາເທພື້ນໃຫ້ຫຍັງ ເທແລ້ວຊະກ່ອນເນາະ. ໂດຍ ຕົວນີ້ຈະເອົາຕົວນີ້ຕາມມານຳຫຼັງພີ່ນ້ອງເອີຍ. ເທແລ້ວຮຽບຮ້ອຍເບິດແລ້ວ ເຮົາຈະຄ່ອຍເຮັດ ຈັ່ງເລີ່ມຕິດບາດນີ້. ເອົາຕິດກະຕິດຕົວເທິງກ່ອນນີ້ກໍໄດ້. ບານຕິດ ບານຕິດ ໂອ້ ເນາະ. ເອົາ ຍັບຈັນຈໍ້ເຂົ້າມາແຫຼະຊ່າງເອີຍ ໃກ້ແລ້ວແຫຼະເນາະ. ໂດຍ ເອົາໄປປູກມັນບໍ່? ໂດຍ ເຮັດສວນມັນເລີຍ ປູກເລີຍ. ໂອ້ ຝົນຕົກແລ້ວເນາະ. ໂດຍ ຮ້ອນຢູ່ເດ້ທາງນີ້ກະເນາະ. ເອີ ໃຈກໍຢູ່ພຸ້ນໄປນຳ ພຸ້ນນຳແລ້ວ. ໃຈກໍ ທາງນີ້ກໍຢາກໃຫ້ແລ້ວ ທາງນັ້ນກໍຢາກໄປປູກມັນແດ່ເນາະ. ໂດຍ. ໝູ່ໃຫ້ໄປແຊວໆ ແລ້ວ ຫ້ວຍ ໄດ້ຍິນສຽງລົດໄຖແລ້ວບຶ້ນໆ. ຝົນຕົກ ຝົນຕົກມັນກະ ເຮົາກະຢາກໄປເນາະ ໄປ ມັນດິນອ່ອນນີ້ເດ້ ມັນກໍອີຍາມນີ້ປູກນີ້ເນາະ. ໂດຍ. ເພາະວ່າຄັນວິດນີ້ໄປແລ້ວ ແບບວ່າເຮັດນາແລ້ວບາດນີ້. ເຮັດໄຮ່ເຮັດນາແລ້ວບາດນີ້. ວິດຈາກນີ້ໄປກະວິດ ເພາະວ່າຊ່ວງນີ້ ຊ່ວງເວລານີ້ກະເຮົາມີວຽກເຮັດກະ ປົກກະຕິເຮົາກະລໍຖ້າເຮັດນາເນາະ. ໂດຍ. ຄັນເພິ່ນຈັ່ງມາພິມລາຍໃຊ່ບໍ່? ພິມລາຍມີມືໃຊ່ບໍ່? ຈັ່ງໃດເນາະ ຖາມເພິ່ນລະ. ວ່າເພິ່ນຊິເຕັມມື້ນີ້ ເພິ່ນລາວວ່າພໍແຮງ ຢ້ານຫຼາຍຕາຍ. ຢ້ານຫຼາຍຕາຍບໍ່? ສະຫຼຸບແລ້ວ ແຕ່ເອົາລົດໄຖແຫຼະ ລົດໄຖຊ່າງນີ້ ຢ້ານຫຼາຍຕາຍ ໃສ່ກະພຸຍເອົາ ໄປແກ່ເອົາແຕ່ນ້ຳ. ໂອ້ຍ ມັກແທ້ໄດ໋ເພິ່ນນີ້ນະ ຄ່ອຍໄລ່ ຄ່ອຍໄລ່. ໂອ້ຍ ຫັ້ນນະ ບໍ່ແລ້ວລະ ຄັນວ່າບໍ່ມີຮອຍນີ້ນະ ມັນບໍ່ແລ້ວເຮືອນນະ. ຢ່າໃຫ້ມັນແຂງໄປນຳກ່ອນເນາະ. ຄ່ອຍແຕ່ງ ໃຫ້ແຫ້ງໆກ່ອນຈຶ່ງແຕ່ງໃໝ່ອີກ. ໃຫ້ມັນແຫ້ງກ່ອນກໍໄດ້ ທາງໃຫ້ມັນ ເພາະວ່າມັນຍັງບໍ່ ຄັນມັນເປັນແບບທີ່ເຮົາແຕ່ງ ມີແຕ່ເຮົາກອຍປູນແບບຄືເຮົາໂບກນີ້ເດ້ ໃຫ້ມັນ ມັນກໍເປັນແບບ ໃຫ້ມັນແຂງຊະກ່ອນ ແຂງແລ້ວລະ ອັດໄວ້ກ່ອນໃຊ່ບໍ່? ໃຫ້ມັນແຂງກ່ອນ ເພາະວ່າມັນກໍເປັນລັກສະນະຄືເຮົາເທນີ້ແຫຼະ ຄັນເຮົາແປງມັນກໍບໍ່ແລ້ວຄືເກົ່າ. ກໍຄືວ່າມັນແຂງແລ້ວ ເຮົາເອົາປູນເອົາຫຍັງມາເປິໃສ່ໂບກ ຄືເຮົາໂບກນີ້ແຫຼະ ມັນກໍໄລ່ໄປເລີຍ. ບໍ່ໄດ້ເນາະນ້ອງເນາະ ຢ້ານໄດ້ຕາຍເພິ່ນວ່າ ພີ່ນ້ອງເອີຍເນາະ. ໂອ້ຍ ມີແຕ່ໃສ່ນ້ຳມັນລົດໄຖ ຄົນໃສ່ກະພຸຍເອົາ ເອົານ້ຳແຕ່ໜອງ. ເຮັດຈັ່ງໃດລະບາດນີ້ເນາະ ຍາກເລີຍພີ່ນ້ອງເອີຍເນາະ ມັນ ກະພຸຍມາໄວ້ໃສ່ລຳ ແກ່ນ້ຳເອົາຕິເນາະ ບໍ່ວ່າໃສ່ລຳກະພຸຍດົງເນຍ. ຄັນບໍ່ມາກໍບໍ່ແລ້ວ ບໍ່ໄດ້ອີກບາດນີ້. ມັນບັດເທພື້ນລົງໄປແລ້ວ ມັນຍຸບລົງໄປແຮງງານເຂົ້າ ເຮົາຊິເວົ້າຫຼຸມຫຍັງບໍ່ລະ. ລົງເລີຍ. ມັນດົນມາແລ້ວ. ໂອ້ຍ ຍຸບໄດ໋. ແຜ່ນດິນໄຫວເນາະ. ແຜ່ນດິນໄຫວ. ຢາເຮົາກະບໍ່ຕິເພິ່ນເນາະ ມັນເປັນຂອງເພິ່ນເດ້ ຫຼາຍເພິ່ນ ເພິ່ນບໍ່ເຄີຍໃຊ້ງານຫຼາຍກະບໍ່ຕິເພິ່ນແຫຼະ ພີ່ນ້ອງເອີຍ. ຄືເຮົານີ້ ຖ້າວ່າເຄີຍໃຊ້ຜ່ານມານີ້ກະ ມັນກະບໍ່ວ່າດອກວ່າຊິອັນນັ້ນລົດນະ ກະໄດ້ຢູ່ ທີ່ມັນຂຶ້ນຄຳວ່າມັນບໍ່ແມ່ນຂອງເຮົານະ ພີ່ນ້ອງເອີຍເນາະ ມັນກະຍາກໄປເບິດແຫຼະ. ອັນນີ້ກໍຄືວ່າເຮົາໄປສູບນີ້ກະ ພໍດີເຮັດເອົາໄວ້ມາ ອັນນັ້ນຄອກມາ ພໍດີໂຕນລົງແລ້ວກໍພໍດີມັນເຕັ້ນ ເຢັນສະບາຍວ່າ ຢາກມານອນເດ້ ມັນເຢັນເດ້. ຢາກມານອນມັນເຢັນ. ປູນກໍເບິ່ງ ນັບບໍ່ຢູ່ເນາະ ໄປນັບເບິ່ງປູນຢູ່ຫາ. ຄັນສົມມຸດວ່າເຮົາເທນີ້ປະມານຈັກສອບຈັ່ງຊິພໍ? ໄລ່ເບິ່ງວ່າມັນຊິບໍ່ພໍເທົ່າໃດຫັ້ນນະ. ເບິ່ງປູນນີ້ກໍຄືຊິບໍ່ພໍ ຊາຍ ແຮ່ຊາຍ ແຮ່ນີ້ກໍ ຄັນຄືເຮົາເທກັນເປື້ອນນຳນີ້ກໍບໍ່ພໍ. ຄັນເທກັນ ຄັນວ່າເທ ຄັນສົມມຸດວ່າເທແຕ່ເຮືອນນີ້ກໍຍັງມິ່ນໆເນາະ ມັນປົກກະຕິກະເທີນຫັ້ນນະ. ສອງພຸ້ນບໍ່ຈັກແຫຼະບໍ່ ຫ້ອງລະສອບມັນຊິບໍ່ນຳເພິ່ນບໍ່? ສອງພຸ້ນເນາະ. ສອງເຄິ່ງພຸ້ນນະ ຫ້ອງລະສອບເຄິ່ງພຸ້ນໃດ໋. ໂອ້ ມັນເຕີບໜຶ່ງຢູ່ເດ້ ຫ້ອງກວ້າງເຕີບ. ດູກະ ສອງ ຫົກສອບບໍ່? ໄລ່ເບິ່ງຊຸໄລ່ເນາະ ໄລ່ສອງ ສີ່ ສາມເນາະ ຫົກເນາະ. ຕົວນີ້ເດ້ ທາງນອກນີ້ເດ້ ສອບເຄິ່ງ. 10 ສອບກໍໜ້າຈະພໍຢູ່ເນາະ 10 ສອບ. ເຮົາຍັງເຫຼືອຈັກສອບ? ຫົກ ແປດ ໄປນັບເບິ່ງກ່ອນ. ວັນນີ້ເຈົ້າຍັງຊິໂບກນີ້ອີກຢູ່ບັດນີ້ ໂບກຕົວນີ້ອີກ ຍັງຂ້າງໜຶ່ງອີກບັດນີ້. ຄັນແຕ່ງເສົານີ້ກໍບໍ່ຮອດສອບດອກວ່າເນາະ ຮອດສອບໜຶ່ງເນາະ ເສົານີ້ກໍເນາະ ພໍສາມເສົາ. ໄປເຊັກເບິ່ງປູນກ່ອນພີ່ນ້ອງເອີຍ. ປະຕູນີ້ເນາະ ແລ້ວປະຕູ ເຫຼືອເຈັດສອບ ເຫຼືອເຈັດສອບບໍ່? ບໍ່ພໍແລ້ວຊະພີ່ນ້ອງ ເພີ່ມປະມານຈັກສອບຊະ ໄລ່ເບິ່ງຢູ່ ກີ້ນີ້ນະ ເດີ ທາງໃນນະ ຫົກບໍ່? ຫົກ ຫົກ ຂ້າງນອກ ຂ້າງນອກນີ້ ຫົກ ແປດ 10 10 ເນາະ 10 ມື້ນີ້ເສົາ ເສົາກະສອບໜຶ່ງ ເສົາແຕ່ງເສົາກະສອບໜຶ່ງ ເພີ່ມອີກສາມສີ່ສອບ ໂອ້ຍ ສີ່ສອບ ບາດນີ້ຖ້າວ່າເທກັນເປື້ອນນີ້ກະບໍ່ໄດ້ ປະມານ ກະຊິບໍ່ພໍອີກ ປະມານ ໂອ້ ປະມານ ເປັນໂຕນພຸ້ນບໍ່ຈັກບໍ່ ຮອດບໍ່ໂຕນ ຫຼືວ່າເອົາມາອີກ 15 ສອບບໍ່? ເອົາມາອີກ 15 ສອບເນາະ ໂດຍ 15 ສອບກໍອາດຈະພໍຢູ່ມັ້ງ 15 ສອບ ເອົາປູນແດງຢ່າງດຽວບາດນີ້ເນາະ ໂດຍ ເອົາແຕ່ປູນແດງ ເຮົາເທມັນຈັ່ງແຫ້ງ ມັນຈັ່ງແຂງໄວ ແຂງ ປູນໄວ ເອົາ ຄັນເຮົາເທມັນກໍແຂງໄວ ອັນນີ້ເຮົາກໍເທໄດ້ຢູ່ ແຕ່ວ່າເລື່ອງແຂງນະ ມັນແຂງສ່ຳກັນແຫຼະ ແຕ່ວ່າໂຕນີ້ມັນຊິແຂງຊ້າກວ່າຊີ້ນະ ຄືປູນຂຽວນະ ມັນກໍເທໄດ້ເບິດນັ້ນແຫຼະ ມັນກໍແຂງສ່ຳກັນແຫຼະ ກໍມັນແຂງ ແຕ່ວ່າໂຕນັ້ນມັນ ເຮົາເທປຸບແລ້ວ ມັນຊິແຂງໄວກວ່າຊີ້ນະ ໂດຍ ຄືປູນຂຽວເຂົາ ມັນເປັນປູນກໍ່ ປູນໂບກເດ້ ເພີ່ມປະມານ 15 ເນາະ ໂດຍ 15 ສອບ ປູນ 15 ສອບ ຊາຍລົດໜຶ່ງ ແຮ່ລົດໜຶ່ງ ປະມານນີ້ລົດໃດຈັ່ງຊິບໍ່ໝິ່ນເນາະ ແມ່ນ ຕ້ອງປະມານນີ້ໄດ໋ພີ່ນ້ອງເອີຍ ຄັນເຮົາຊິເອົາແບບຢ່າງລະເຄິ່ງກະ ບໍ່ແລ້ວ ບໍ່ພໍອີກບາດນີ້ ໄດ້ສັ່ງມາອີກບາດນີ້ ເຂົາເຈົ້າຈະມາສົ່ງກັບນີ້ກະເທີນ ບໍ່ ເພິ່ນກໍເພິ່ນບໍ່ມາແລ້ວ ແບບມັນບໍ່ຫຼາຍເດ້ ແຖວເຮົາຄັນໄກແດ່ ໂອ້ຍເນາະ ແຮ່ນີ້ກະ ເຂົາວ່າຍັງໄດ້ກະໄດ້ຢູ່ສອງ ຫ້ອງໜຶ່ງເນາະ ໂດຍ ຫ້ອງໜຶ່ງ ຫ້ອງໜຶ່ງນີ້ ໄດ້ຢູ່ສອງຫ້ອງ ສອງຫ້ອງ ເອີຍ ຫ້ອງປາຍນະ ຫ້ອງເຄິ່ງນີ້ແຫຼະ ເອົາອີກ ເຮົາກໍຕ້ອມເອົາແລ້ວບໍ່ແຫຼະ ຕ້ອມເອົາ ຫາກແຮ່ຄັນເຮົາສັ່ງມາເຕັມລົດນີ້ກະຊິເຫຼືອບາດນີ້ ເຫຼືອ ເຫຼືອ ເຫຼືອເກີນ ຄືວ່າໄດ້ຈັກບໍ່ເຫຼືອ ບໍ່ເຫຼືອແລ້ວ ໃຫ້ເພື່ອນເຮົາອີກເນາະ ຍັງຊິເທຢູ່ນີ້ກະ ຊິບໍ່ເທອີກບາດນີ້ ຄັກແທ້ວ່າມັນໄດ້ຢ່າງລະລົດນີ້ແມ່ນຄັກລົດເນາະ ໂດຍ ຄັນລະຢ່າງລະລົດນີ້ບໍ່ຕ້ອງກັງວົນໃຈນະວ່າພໍຫຼືບໍ່ພໍນະ ບໍ່ແນ່ນອນວ່າ ຢ່າງລະລົດ ຄັນຢ່າງລະລົດນະແມ່ນພໍລົດ ເນາະ ປະຕູໄປຫາເອົາພຸ້ນແຫຼະ ຕາມພູມຕາມທາງພຸ້ນແຫຼະ ຫາຊະເອົາແລ້ວບາດນີ້ ເປັນແລ້ວບໍ່ ດຽວເນາະ ມັນມີແນວຊື້ແລ້ວບາດນີ້ໄດ໋ ຄົນໃນບ້ານເມືອງເຂົາຄິດວ່າ ໃຜກໍບໍ່ເຄີຍເຫັນຈັກເທື່ອ ກໍຊິການແລ້ວ ບໍ່ໄດ້ໜ້ອຍເດ້ປະຕູເອີຍ ເບິດນີ້ ໃຜກໍວ່າຄິດວ່າພໍ ເບິດເປັນເທົ່າໃດລ້ານ ເພື່ອຊິແລ້ວເຮືອນຫຼັງໜຶ່ງເນາະ ເບິດເປັນເທົ່າໃດ ຄັນໃຫຍ່ກວ່ານີ້ແຮງໜັກກວ່ານີ້ 300,000 400,000 ຜູ້ແສນເຄີຍເຮັດຜ່ານມາ ບາງຫຼັງນະ ມັນກໍອີງຕາມນັ້ນແຫຼະ ອັນນີ້ມັນບາງເທື່ອສ່ວນຫຼາຍເຮົາເຮັດ 9 ຄູນ 10 ປາຍ ແບບ 9 ຄູນ 12 ບໍ່ ຫຼືວ່າ 6 ຄູນ 12 ຊີ້ນະ ມັນກວ້າງມັນໃຫຍ່ເດ້ ມີຫ້ອງນ້ຳໃນໂຕເຮືອນຊີ້ ສອງຫ້ອງ ສາມຫ້ອງວ່າຊີ້ເດ້ ມັນກໍອີງຕາມຂະໜາດເຮືອນ. ອັນນີ້ກໍຊິເຕີບໜຶ່ງຢູ່ດອກ ອັນນີ້ກໍຊິລວບລວມໃຫ້ເບິ່ງ ພີ່ນ້ອງເອີຍເນາະ ບັດແລ້ວ ແຕ່ວ່າໝໍ ຢາກໝໍ 100 ເພິ່ນບໍ່ຈັກ ອັນນີ້ກະຢາກໝໍ 100 ປາຍເພິ່ນບໍ່ຈັກ ເອົາບໍ່ໄດ້ໜ້ອຍໃດເນາະ ມູນຄ່ານີ້ກໍບໍ່ໄດ້ທຳມະດາເດ້ 100 ປາຍລ້ານເພິ່ນບໍ່ຈັກ 100 ປາຍ 200 ເພິ່ນບໍ່ຈັກ ຫາກຈົດໄວ້ຢູ່ພີ່ນ້ອງເອີຍເນາະ ລາຍການເຮົາຊື້ຫຍັງຊື້ຫຍັງກະ ດຽວຊິລວບລວມໃຫ້ເບິ່ງບັດໃດ ບັດແລ້ວພຸ້ນແຫຼະເນາະ. ທີ່ຜ່ານມາບາງເທື່ອເຮົາກໍບໍ່ໄດ້ຈົດພີ່ນ້ອງເນາະ ມີແຕ່ເຮັດໄປເລື້ອຍໆນະ FC ຖາມມາກໍວ່າເບິດເທົ່າໃດຫຼັງນີ້ ບໍ່ຮູ້ແຫຼະພີ່ນ້ອງເນາະ ເພາະວ່າເຮົາຊື້ຫຍັງມາເຮົາກະແຈ້ງເປັນຕອນເປັນຕອນໄປນະ ເຮົາບໍ່ໄດ້ລວມບາດນີ້. ບາດນີ້ແຕ່ວ່າເຮັດເຮືອນດຽວນີ້ກະຈົດໄວ້ຢູ່ດຽວນີ້ພີ່ນ້ອງເນາະ ຈົດໄວ້ເປັນລາຍການໄວ້ຢູ່ ແຕ່ວ່າທີ່ຜ່ານມາກະພາກັນແຈ້ງວ່າ ຊື້ນັ້ນຊື້ນີ້ ແລ້ວກະແລ້ວໄປເລີຍນະ ເຮົາບໍ່ໄດ້ຈົດແບບລວມ ສະຫຼຸບລວມນຳວ່າແລ້ວກະຫາກເບິດຫຼາຍຢູ່ ແຕ່ລະຫຼັງກະໄດ້ໜັກເຕີບຢູ່. ຊິຫາໄດ້ເນາະ. ທາງຊ່າງມັນກະຊິຂຶ້ນຕໍ່ ຍັງບໍ່ມີດອກ ແລ້ວວ່າສອງເສົາ ໃຫ້ບໍ່? ເຮັດເອງແມ່ນບໍ່? ໂດຍ ເຮັດເອງກະໄດ້ຊ່ຳຕົວມ້າງຖິ້ມແລ້ວ. ແມ່ນລະບໍ່ຕຸ? ໂດຍ ແລ້ວບໍ່ໄດ້ເຮົາສອງເສົາໄປຈັກ ຄົນມາຄຸຍເລີຍຕິ ຄົນມາໂຍນໆເລີຍບໍ່? ມີແຕ່ເຮືອນຫຼັງນັ້ນກະຊິໄດ້ຢູ່ດອກ. ເບິ່ງຄົກອີຫຍັງໄປເບິ່ງເດີ ພໍໄປເບິ່ງ ໂອ້ ວ່າຄືອະດີດ ຕຳຄົກວ່າຫັ້ນ ເອົາໄວ້ເປັນທີ່ລະລຶກຕິລະ ບໍ່ຕຸ? ໂດຍ ຍັງເກັບໄວ້ໃຫ້ ຍັງເຄຍຈອບໄປເບິ່ງຢູ່ຄົກ ຈອບເບິ່ງ ເອົາໄວ້ໃສ່ກອບໄວ້ຕິລະ ບໍ່ຕຸ? ໄດ້ຢູ່ເບິ່ງ ແຄ່ໃດມັນແຕກແລ້ວເນາະ. ບໍ່ແມ່ນນ້ອຍ ເວົ້າຄວາມທຸກຄວາມຍາກ. ໂອ້ ຄັນວ່າລູກ ຄັນວ່າໃສ່ບໍ່ເຄີຍມາຊຸນັ້ນ ພໍຂອງຕາຍອີ່ຫຼີເດ້. ບໍ່ເຫັນແລ້ວເດືອນນັ້ນພໍນີ້. ໂອ້ຍ ເປັນຫຍັງ ຍັງບໍ່ຮອດມື້ ບໍ່ເປັນຫຍັງດອກ ບໍ່ຕຸ. ຕາຍຍ້ອນນຳໄປຫາກິນເຂົ້າຫັ້ນ ມັນບໍ່ໄຫວ ໄປຫາກິນເຂົ້າ ຕາບອດໄປຫາເຂົ້າສານນະ ກໍຊິຜູກຄໍຕາຍເອງ. ຕາບອດ ເທົ່ານັ້ນ. ຕາບອດໄປຫາຂໍທານ ສາທຸ ບໍ່ລະ ບໍ່ລະກະຄິດອອກຊອກບໍ່ເຂົ້າເນາະ ມັນລົດກຸ້ມບາດນີ້ ວ້າວ ນ້ຳກໍໄປຫາຂໍ ເຂົ້າກໍໄປຫາຂໍຢູ່ ມັນຍັງກໍຂໍຕິ ຂໍຕາຍໝົດເທົ່ານັ້ນ ຄົນນີ້ຍັງ ຄົນຕັນປັນຍາແລ້ວ ບໍ່ມີພີ່ມີນ້ອງເນາະ ມື້ຊ່ວຍ ໝູ່ຍັງວ່າມີພີ່ມີນ້ອງກໍໄດ້ ອັນນີ້ລະບໍ່ມີໃຜມາຍື່ນມາເອົາ ຕາບອດເອີຍ ບໍ່ມີໃຜ ເຂົາຕິ ມາໄດ້ຄູ່ມື້ນີ້ ເອີຍ ໄດ້ເອີຍ ສາທຸ ກັບໝູ່ເວົ້າກັບບໍ່ໄດ້ສັງເກດໝູ່ເຫັນດີ ຝາກໃສ່ໄປ ເປັນອື່ນກິນດອກກິນດອງ ເຂົາກໍມາເວົ້າ ສາທຸ ບໍ່ຫັ້ນມັນຄືນບໍ່ມາເວົ້າດອກ ໂຕຕາບອດ ເອົາໄປໃຊ້ເງິນໃຊ້ໄປຊ່ວຍໝູ່ເນາະ ກໍໝູ່ບໍ່ຢາກເວົ້າ ສົມມຸດ ກໍບໍ່ແມ່ນໝູ່ຫາຫຍັງດອກ ໂຕຕາບອດໄປເຕະໃສ່ກະຈົກ ວ່າບໍ່ໄດ້ກິນຊ້ຳ ເລ່ນເຮືອນອັນນີ້ເດ້ ເຂົາບອກອັນພີ່ນ້ອງຕາຍແລ້ວ ໄປໄດ້ແບບກິນ ໄປພຸ້ນເຂົາຈູງໄປເຂົ້າ ພາເຂົ້າ ຈົນພໍບໍ່ກິນ ອາຍໝູ່ຫາ ເຂົາມົກໃຫ້ ບໍ່ຍອມເອົາໄດ້ ບໍ່ຕາບອດກໍອາຍໝູ່ເລີຍ ແມ່ນນ້ອຍແຊວໆນະ ພໍຊ່ວຍກັນເມືອ ເຂົາມາຫາຢູ່ເຮືອນຕິ ນີ້ທີ່ແທ້ບໍ່ເຫັນຫຍັງບາດນີ້ ໂອ້ ຢາກໄດ້ເບິດ ໂອ້ເນາະ ສຳບາຍແຕ່ເມືອງເດ້ບາດນີ້ໄດ໋ ສຳບາຍແຕ່ເມືອງ ກູບ້ານກູເມືອງອີກບໍ່ຈັກ ໂອ້ຍ ສຳບາຍແຕ່ເມືອງເລີຍຕິ ໂອ້ຍເນາະ ໄປໃສເຂົາກໍ ສຳບາຍແຕ່ເມືອງແດ່ ອັນນີ້ແຫຼະເພິ່ນເອີ້ນວ່າສຳບາຍແຕ່ເມືອງ ບໍ່ຮັ່ງບໍ່ມີ ພໍດີແທ້ໆ ພໍຢູ່ພໍເຊົາໄປແຫຼະ ບໍ່ມີໝ່ອງຊົດໝ່ອງເຊົາ ດີກວ່າເກົ່າ ໄປໃສກັບບ້ານເມືອງເຂົາກໍນົບຕ່າງພໍ ຜູ້ຈັດການ ຜູ້ຊ່ວຍພໍ່ຕູ້ກໍ ບຸກຄົນກໍຜູ້ໃຈດີເຂົາກໍນົບຫັນ ຈັດການ ໂອ້ຍ ວ່າແຮງວ່າ ໂອ້ຍ ວ່າ ເອົາ ຕິດຕາມເບິ່ງນຳກັນໄປເລື້ອຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະຊິໄດ້ຂໍຕົວຈົບກ່ອນເດີພີ່ນ້ອງເດີເນາະ. ມື້ອື່ນຈັ່ງຊິກັບມາໃໝ່ເນາະ ຄຸຍເລື່ອງອັນ ເລື່ອງນ້ຳເລື່ອງໃນຫັ້ນແຫຼະພີ່ນ້ອງເອີຍ. ປະຕູນ້ຳເພິ່ນບໍ່ໄດ້ໃຫ້ເດີ ປະຕູເດີ ເພິ່ນຢ້ານຕາຍ ເພິ່ນຕາຍຊັ້ນ. ບໍ່ເປັນຫຍັງ ເຮົາກໍບໍ່ວ່າກັນເນາະ. ບໍ່ວ່າຫຍັງ. ເຮົາກໍຈະຫາວິທີເອົາບັດນີ້ ພີ່ນ້ອງ. ໂດຍ ເອົາ ພີ່ນ້ອງເນາະ ລຳລາໄປກ່ອນແລ້ວ ສະບາຍດີ.